ຄມໄຟປ່າ ຫວາງມານທຽນ ແຂວງອານຮຸຍ ເປວໄຟທີ່ຍັງບໍ່ດັບເປັນເວລາ 600 ປີ. ທຸກໆປີໃນຊ່ວງເດືອນທຳອິດຂອງປະຕິທິນຈັນທະຄະຕິ ຢູ່ບ້ານຫວາງມານທຽນ, ບ້ານໂບຮານ ທີ່ຢູ່ຕີນພູຫວງຊານ, ທ້ອງຟ້າໃນຕອນກາງຄືນຈະຖືກສ່ອງແສງດ້ວຍປາແຫ່ງແສງສະຫວ່າງທີ່ລອຍນ້ຳນັບບໍ່ຖ້ວນ. ນີ້ແມ່ນການຫຼິ້ນໂຄມໄຟປາທີ່ມີຊື່ສຽງ, ເຊິ່ງເປັນຮີດຄອງປະເພນີອັນຍິ່ງໃຫຍ່ທີ່ຖືກລະບຸໄວ້ເປັນມໍລະດົກທາງວັດທະນະທຳທີ່ບໍ່ມີຕົວຕົນຂອງແຂວງ. ຊາວບ້ານທີ່ຢ້ານກົວໄຟໄດ້ສ້າງໂຄມໄຟປາ ໂດຍອີງໃສ່ແນວທາງຄວາມຄິດທີ່ວ່າ ປາ ແລະ ນ້ຳສາມາດເອົາຊະນະໄຟໄດ້, ໂດຍອະທິຖານເພື່ອຄວາມສະຫງົບສຸກ ແລະ ການເກັບກ່ຽວທີ່ອຸດົມສົມບູນ. ປັດຈຸບັນມັນໄດ້ພັດທະນາໄປສູ່ງານລ້ຽງທີ່ເບິ່ງເຫັນໄດ້. ໂຄມໄຟປາຂະໜາດໃຫຍ່ ຍາວກວ່າ 10 ແມັດ ແລະ ມີນ້ຳໜັກຫຼາຍຮ້ອຍກິໂລກຣາມ ຖືກສ້າງໂດຍຄົນຫຼາຍສິບຄົນເຮັດວຽກຮ່ວມກັນ. ໂຄມໄຟຂະໜາດນ້ອຍກວ່າຖືກແບກໂດຍເດັກນ້ອຍທີ່ແລ່ນໄປມາ. ດ້ວຍກອບໂຄງສ້າງໄມ້ໄຜ່, ໜ້າປົກເຈ້ຍ ແລະ ເກັດທີ່ທາສີທີ່ມີຫຼາກຫຼາຍສີສັນສົດໃສ, ແສງທຽນທີ່ກະພິບຢູ່ພາຍໃນເຮັດໃຫ້ເບິ່ງຄືກັບວ່າປາມີຊີວິດແທ້ໆ ກຳລັງລອຍນ້ຳ ແລະ ຫາຍໃຈຢູ່ຕາມທ້ອງຖະໜົນຫົນທາງ, ສ້າງເປັນທິວທັດທີ່ງົດງາມ ແລະ ລຶກລັບ. ນີ້ບໍ່ພຽງແຕ່ເປັນການເບິ່ງຊົມເທົ່ານັ້ນ, ແຕ່ຍັງກ່ຽວກັບການສຳຜັດປະສົບການ. ນັກທ່ອງທ່ຽວສາມາດຍ່າງຫຼິ້ນໄປຕາມບ້ານບູຮານ, ຊົມດອກໄມ້ໄຟ ແລະ ໂຄມໄຟປາທີ່ສ່ອງແສງສະຫວ່າງໄປທົ່ວບໍລິເວນ. ນັກທ່ອງທ່ຽວສາມາດເຮັດໂຄມໄຟປາດ້ວຍຕົນເອງ ໂດຍການປະດິດໂຄງ ແລະ ທາສີເກັດປາ ແລະ ຍັງສາມາດຊິມລົດຊາດຂອງອາຫານຂອງທ້ອງຖິ່ນ ແລະ ດື່ມດ່ຳໄປກັບບັນຍາກາດງານບຸນປີໃໝ່ຈີນອີກດ້ວຍ. ສິ່ງທີ່ໜ້າປະທັບໃຈຍິ່ງກວ່ານັ້ນກໍຄືປະເພນີກຳລັງໄດ້ຮັບການຟື້ນຟູຄືນມາໃໝ່. ຜູ້ສ້າງໄວໜຸ່ມຫຼາຍຄົນກຳລັງນຳເອົາສິລະປະບູຮານນີ້ມາສູ່ໂລກຜ່ານການຖ່າຍທອດສົດ ແລະ ການອອກແບບ. ບໍ່ວ່າທ່ານຈະເປັນຜູ້ທີ່ມັກການຖ່າຍຮູບ, ນັກສຳຫຼວດວັດທະນະທຳ ຫຼື ນັກທ່ອງທ່ຽວແບບຄອບຄົວ, ງານບຸນໂຄມໄຟປາຫວາງມານທຽນ ຈະເປັນອີກໜຶ່ງປະສົບການຂອງການທ່ອງທ່ຽວຈີນທີ່ເປັນເອກະລັກ ແລະ ໜ້າສົນໃຈ.